ປ່ອຍໃຫ້ເຂົາຈົມໂລດນະ. ໝູ່ມັກຈົມຢູ່ຫັ້ນນະ. ຕອນເດັກໆເນາະທຸກຄົນ ຕອນນັ້ນບໍ່ໄດ້ກິນເຂົ້າ. ຄວາມແບບ ຄວາມເປັນຄົນດີ ເຮົາກໍເປັນຄົນດີ ເຮົາທຳດີກໍເປັນດີ ເຮົາທຳຊົ່ວເປັນຊົ່ວ ຄົນເຮົາ. ພໍໃຫຍ່ແລ້ວເນາະ ພໍໃຫຍ່ແລ້ວກໍຮູ້ດີຄືກັນເດ້ ເວລາຄົນທີ່ຮັກເຮົາ ຄົນທີ່ບໍ່ຮັກເຮົາ ກໍຮູ້ຄືກັນ ເຂົ້າໃຈແຫຼະ. ຕອນນ້ອຍໆມັນກໍບໍ່ເຂົ້າໃຈປານໃດ ແບບຂ້ອຍກໍ ແຕ່ຂ້ອຍບໍ່ມັກນະ ບໍ່ມັກ ແບບຜູ້ໃດກໍເປັນໝູ່ ຜູ້ໃດກໍເປັນພີ່ນ້ອງ ໄປທາງໃດກໍມີພີ່ນ້ອງແນວນັ້ນນະ ເຮົາມັກ ເຮົາດີແຫຼະ ບໍ່ມັກນະ ກໍໄປຜູ້ນັ້ນກໍມີຄົນຈົມ ມີຄົນດ່າ ມີຄົນເວົ້າເຮົານະ ຂ້ອຍບໍ່ມັກແນວນັ້ນ. ແຕ່ວ່າເຖິງເຮົາຊິດີວ່າເຂົາຢາກຈົມເຮົາ ເຂົາຢາກດ່າເຮົາ ເຮົາກໍປ່ອຍໃຫ້ເຂົາດ່າໂລດ ປ່ອຍໃຫ້ເຂົາຈົມໂລດນະ. ໃຫ້ມັນດີຊະ. ໄດ້ສຳລັບໃສ່ຊຸດ ແບບສຳລັບໃສ່ຊຸດ ເຮົາຢາກ ແບບມີຊີວິດທີ່ດີ ແລ້ວແບບເຂົາດ່າຂ້ອຍນະ ກະຖືກແລ້ວ ເຂົາຈົມຂ້ອຍກະຖືກແລ້ວ. ຕອນນ້ອຍໆນະ ເຂົາກໍມີ ແບບມີເສື້ອຜ້າງາມໆນະ ເຮົາຕອນເດັກໆນະ ມັກຢອກໝູ່ ມັກຈົມໝູ່ຫັ້ນນະ ແບບໝູ່ຂ້ອຍມີແຕ່ມີເສື້ອງາມໆແດ່ນະ ມັກອວດພວກຂ້ອຍ ແບບຂ້ອຍນະໃສ່ເສື້ອຜ້າ ຖ້າເຂົາຄິດ ຖ້າຂ້ອຍເວົ້າເລື່ອງນັ້ນ ຂ້ອຍກະແບບ ເຮົາຄິດເລື່ອງນັ້ນ ມັນກະຮູ້ສຶກບໍ່ສະບາຍນະ ແບບຢາກຮ້ອງໄຫ້ແຫຼະ ຖ້າຄິດເລື່ອງຕອນເດັກໆເນາະທຸກຄົນ. ແບບເຮົາລຳບາກເນາະ ພໍໃຫຍ່ແລ້ວກະເປັນແບບນີ້ ແຕ່ວ່າເຮົາໃຫຍ່ແລ້ວເດ້ ເຮົາໃຫຍ່ແລ້ວ ເຮົາໄປຫາເງິນເອງ ແຕ່ວ່າເຮົາຫາເງິນບໍ່ໄດ້ ຫຼືວ່າເຮົາໄປຊ່ອຍເຂົາ ເຂົາກໍພໍໄດ້ ເຂົາກໍຢູ່ຕົ້ນ ເຮົາກໍພໍໄດ້ຊື້ສະບູມານະ. ຕອນເດັກໆ ຄົນອື່ນແບບເຂົາມີພໍ່ແມ່ມີແຕ່ມີເງິນເນາະ ສ່ວນເຮົາບໍ່ມີຫຍັງ ແບບນີ້ແຫຼະ. ເຂົາກໍຈົມນະວ່າ ເປັນຫຍັງເຈົ້າ ເຂົາ ຂ້ອຍໃສ່ຫັ້ນ ຂ້ອຍເວົ້າເລື່ອງທີ່ຂ້ອຍເດັກໆ ຂ້ອຍ ເວລາຂ້ອຍໄປຫຼິ້ນກັບໝູ່ເນາະ ຕອນເດັກໆ ຄັນບໍ່ເສື້ອຜ້າ ແບບເສື້ອຜ້າກໍມັນບໍ່ໄດ້ ຄັນວ່າເສື້ອຜ້າເຮົາ ເຮົາຊັກແລ້ວກະຢືມໃສ່ເສື້ອຜ້າອີ່ພໍ່ ຂ້ອຍມັກໃສ່ເສື້ອອີ່ພໍ່ ເສື້ອອີ່ແມ່ຂ້ອຍບໍ່ມັກໃສ່ ຂ້ອຍ ອີ່ພໍ່ ພໍ່ຂ້ອຍກະໃຫ້ໃສ່ເລີຍເນາະ ໃສ່ແບບມັນບໍ່ຄືກັນເດ້ ຄົນອື່ນກໍ ໝູ່ຂ້ອຍກໍຈົມອີກ ວ່າອີກ ກໍຂ້ອຍຫົວເນາະ ວ່າ ປາດ ງາມເສື້ອເຈົ້າເນາະ. ຂ້ອຍວ່າ ຂ້ອຍບໍ່ມີເສື້ອເດ້ ຂ້ອຍນຸ່ງເສື້ອພໍ່ຂ້ອຍ ຂ້ອຍນຸ່ງເສື້ອພໍ່ຂ້ອຍ ມັນກໍດີແຫຼະ ມັນຊິເປັນຫຍັງ ຂ້ອຍວ່າ ນຸ່ງເສື້ອແນວໃດກໍໄດ້ ຂ້ອຍວ່າ. ສະນັ້ນນະ ນຸ່ງເສື້ອແບບໃດກໍໄດ້ ແລ້ວໃຜຊິວ່າກໍວ່າ ຂ້ອຍວ່າ ແຕ່ໄປຂ້ອຍນຸ່ງມັນເໝາະກັບຂ້ອຍແລ້ວ ຂ້ອຍບໍ່ໃຫ້ໜາວກໍດີແລ້ວ. ຄົນອື່ນມີແຕ່ໄດ້ເສື້ອງາມໆ ຂ້ອຍບໍ່ໄດ້ ເວລາໄປຫຼິ້ນກັບໝູ່ເສື້ອກໍຂາດເບິດ ສົ້ງກໍບໍ່ມີສົ້ງ ບໍ່ມີສົ້ງ ຂ້ອຍເວົ້າອີ່ຫຼີເດ້ ບໍ່ມີສົ້ງ ມີແຕ່ໃສ່ສິ້ນຢ່າງດຽວ ສິ້ນຢ່າງດຽວ ໄປໃສກໍໃສ່ສິ້ນ ຈົນຄົນອື່ນວ່າ ເປັນຫຍັງເຈົ້າຄືມັກໃສ່ສິ້ນນະ? ເຮົາເດັກນ້ອຍ ເຮົາໃສ່ສິ້ນບໍ່ໄດ້ ເພາະວ່າ ເພາະເຮົາໃສ່ສິ້ນນະ ມັນກະບໍ່ໄດ້ເລີຍທຸກຄົນ ເພາະວ່າເວລາເຮົາໄປຫຼິ້ນນະ ມັນກະ ບໍ່ຄືກັນຫັ້ນນະ ບໍ່ຄືເຮົາໃຫຍ່ແລ້ວ ເຮົາໃສ່ແບບໃດກໍເຮົາລະວັງເນາະ. ແຕ່ວ່າເລື່ອງນັ້ນມັນຈະຫົວລະທຸກຄົນ ແບບຂ້ອຍຄິດເລື່ອງນັ້ນເນາະ ແບບໃສ່ເສື້ອມັນຈະຂາດຕະຫຼອດ ເສື້ອແບບເສື້ອມັນບໍ່ຫຼາຍ ເສື້ອຂ້ອຍກໍເລັກໆ ປະມານ ເວລາເສື້ອທີ່ຂ້ອຍຖິ້ມ ມັນຂາດແລ້ວເດ້ ຖິ້ມແຕ່ວ່າບໍ່ມີເສື້ອນະ ເຫັນເສື້ອຕົວເອງແບບຖິ້ມນະ ເອົາປະແບບຄົນອື່ນນະ ບໍ່ຢາກໃສ່ແລ້ວ ແຕ່ວ່າກໍຍັງເອົາໃສ່ອີກເສື້ອນັ້ນນະ. ຢ່າຄິດວ່າຂ້ອຍຊິບໍ່ໃສ່ ຍັງໃສ່ອີກທຸກຄົນ ຈົນໝູ່ຂ້ອຍມາເວົ້າທຸກຄົນ ຈົນໝູ່ເນາະ ໝູ່ສະໜິດ ໝູ່ສະໜິດ ເຂົາມີເສື້ອ ເຂົາກໍບໍ່ມີຄືກັນ ແຕ່ວ່າມີຄົນອື່ນທີ່ອີ່ຕົນລາວນະ ອີ່ຕົນລາວມີພີ່ນ້ອງ ກໍໃຫ້ລາວເສື້ອ ໃຫ້ເສື້ອມີແຕ່ງາມໆເນາະ ມີແຕ່ພໍດີກັບໂຕລາວ ລາວກໍແບ່ງໃຫ້ຂ້ອຍ ເພາະວ່າລາວອີ່ຕົນຂ້ອຍເດ້ ລາວກໍແບ່ງໃຫ້ ລາວກໍແບບ ລາວເອີ້ນຂ້ອຍວ່າ ນີ້ຂ້ອຍໃຫ້ເຈົ້າເດີ. 20 ຊຸດຂ້ອຍໃຫ້ເຈົ້າ ແລ້ວລາວເອີ້ນຂ້ອຍນ້າບະ ນ້າສາວເນາະ ເຂົາມັກເອີ້ນຂ້ອຍນ້າສາວ ຂ້ອຍວ່າ ຂ້ອຍວ່າຂອບໃຈ ແຕ່ບໍ່ເປັນຫຍັງ ຂ້ອຍວ່າ ເຈົ້າໃສ່ໂລດ ເຈົ້າກໍບໍ່ມີຄືກັນ. ແຕ່ເຮົານ້ອຍໆເດ້ ເດີ ເຮົານ້ອຍໆ ປະມານ 10 ປີ ເຈົ້າສຸກນະ ເຈົ້າສຸກເວົ້າເລື່ອງຄືເດັກ ປະມານ 10 ປີ ເພາະວ່າບໍ່ຮູ້ຫຍັງເລີຍເນາະ ເຮົາກໍບໍ່ຮູ້ຫຍັງເລີຍ ເຮົາກໍແປກຄືກັນ. ທຸກຄົນກໍລອງຄິດເດວ່າມີໃຜແດ່ຕອນ ແບບ ມີໃຜແດ່ຕອນ ແບບຕອນນ້ອຍໆ ແບບເຊົາສຸກນະ ເພາະວ່າເຊົາສຸກນະຕອນນ້ອຍໆ ທຸກຄົນ ຖ້າເຊົາສຸກເວົ້າເລື່ອງນັ້ນ ທຸກຄົນຈະເຊື່ອບໍ່? ຄົນອື່ນມີແຕ່ໃສ່ເສື້ອ ມັນ ຂ້ອຍໃຫຍ່ແລ້ວກໍຄືກັນ ແຕ່ວ່າເຮົາບໍ່ໄດ້ໃສ່ແລ້ວເສື້ອຂາດນະ ເຮົາບໍ່ໄດ້ໃສ່ແລ້ວເສື້ອຂາດ ແຕ່ວ່າກໍບໍ່ໄດ້ຫຼາຍເສື້ອເນາະ. ຄົນອື່ນ ເວລາໝູ່ຂ້ອຍຂຶ້ນເຮືອນຂ້ອຍ ເບິ່ງເສື້ອຜ້າຂ້ອຍເນາະ ປ້າ ເຂົາເວົ້າ ແບບເວລາເຂົາກໍມີເສື້ອຜ້າ ມີແຕ່ລາຍເນາະ ເນາະ ເວລາໄປເຂົ້າເມືອງກໍຊື້ເສື້ອຜ້າ ມີແຕ່ລາຍໆ ລາຍໂຕ ລາຍສີ ລາຍແບບເລີຍເນາະ ແບບໃດເຂົາຢາກໄດ້ກໍຊື້ເບິດ ເຂົາມີເງິນ ແນວຄົນມີເງິນ ຄົນທີ່ບໍ່ມີເງິນຄືເຮົາ ມີແຕ່ແມ່ນຊື່ໆແຫຼະ ເວລາເຂົ້າເຮືອນເນາະ ເວລາເຂົ້າເຮືອນກໍໄປຄືກັນ ແຕ່ວ່າເຮົາບໍ່ມີເງິນ ເຮົາກໍແນມຊື່ໆ ເບິ່ງຊື່ໆ ເຂົາວ່າ ຊື້ແລ້ວແມ ແຕ່ບໍ່ມີເງິນຊື້ແລ້ວໄດ໋ ຄິດລອງເບິ່ງອະ. ກິນເຂົ້າກໍຍັງ ກິນເຂົ້າກໍຍັງບໍ່ອີ່ມອີກ ບັດນີ້ເວົ້າຕະຫຼອດນະ ບໍ່ໄດ້ກິນເຂົ້າ. ໂອ້ ທຸກຄົນເອີຍ ເຊົາສຸກຕອນນ້ອຍໆນະ ທຸກຄົນ ຢາກໃຫຍ່ຕະຫຼອດເດ້ ຢາກໃຫຍ່ແບບ ຢາກມີ ຢາກມີ ແບບຄິດວ່າ ເວົ້ານະ ຄັນໃຫຍ່ແລ້ວຂ້ອຍກະຢາກເຮັດສິ່ງທີ່ຂ້ອຍຢາກເຮັດຫັ້ນນະ. ຕອນເດັກນ້ອຍນະ ແບບເຮົາກໍຮູ້ຢູ່ແລ້ວເນາະ ຕອນນ້ອຍ ກໍຄົນທີ່ມັກອິດສາເຮົາກໍມີຢູ່ແລ້ວ ແຕ່ວ່າເຮົາບໍ່ສົນໃດ. ແຕ່ສາວສຸກກໍມັກນ້ອຍໆ ແບບມັນກໍບໍ່ຮູ້ແຫຼະ ຄືວ່າເຂົາຊິໃຫ້ເຮົາ ເຂົາຊິວ່າເຮົາແນວໃດ ແຕ່ວ່າກໍເລືອກຄືເຂົາແຫຼະ ເຮົາກໍເປັນໝູ່ຄືເກົ່າ ເປັນພີ່ນ້ອງ ແຕ່ເຂົາເອົາຜົວແລ້ວ ມີແຕ່ເອົາຜົວເບິດ ມີແຕ່ເອົາຜົວເບິດນະ ມີແຕ່ມີລູກ ມີລູກມີຫຼານ ເຂົາກໍເວົ້າ ເຂົາວ່າ ສາວເມືອຊິເອົາຜົວ ເອົາຜົວ ເມື່ອມີຄົນຖາມຂ້ອຍວ່າ ເຈົ້າເມື່ອໃດຊິເອົາຜົວ? ຂ້ອຍວ່າບໍ່ມີຄົນມັກ ບໍ່ມີໃຜມັກ ໂອ້ຍ ວ່າຊິເອົາຜົວຢູ່ໃສນະ? ກໍເລີຍວ່າ ຂ້ອຍຍັງນ້ອຍ ຂ້ອຍວ່າ ຄັນຂ້ອຍໃຫຍ່ລະກະ ຄັນຂ້ອຍໃຫຍ່ແລ້ວກະບໍ່ມີໃຜມັກອີກ ຂ້ອຍວ່າ ຫຼືວ່າຂ້ອຍຍັງນ້ອຍ ແບບຍັງນ້ອຍນະ ຖ້າອັນນີ້ກະບໍ່ມີໃຜມັກເນາະ ຖ້າວ່າມີຄົນມັກ ກະເຮົາບໍ່ທັນຊິເອົາກັນ ເຮົາຕ້ອງຄຸຍກັນແນວນັ້ນ ຄຸຍກັນໄປດົນໆກ່ອນ ຕ້ອງຮູ້ຈັກກັນເດີ. ຕອນນີ້ກໍອີ່ມແລ້ວ ເວົ້າຕະຫຼອດທຸກຄົນ ບໍ່ໄດ້ກິນເຂົ້າ ພໍນະ ແບບສິ່ງທີ່ເຮົາເວົ້າແບບ ຮູ້ນະ ມື້ນີ້ກໍອອກໃສບໍ່ໄດ້ທຸກຄົນ ອອກໄປໃສກໍບໍ່ໄດ້ ກະຢູ່ເຮືອນແຫຼະ ຢູ່ເຮືອນ ແບບຝົນຕົກຕະຫຼອດເລີຍ ບໍ່ໄດ້ຢຸດເລີຍເດ້ ຝົນຕົກນີ້ເດ້ ມັນບໍ່ໄດ້ຢຸດເລີຍ ຝົນຕົກ ທຸກຄົນ ຈັກຊິເຮັດແນວໃດເນາະ. ຄັນວ່າ ຄັນຝົນຕົກຢຸດ ຄັນວ່າຝົນຕົກເຊົາແລ້ວ ກະອອກໄຮ່ ແຕ່ວ່າອັນນີ້ຝົນຕົກກໍຄ່ອຍບໍ່ໄດ້ອອກໄຮ່ ຕອນນັ້ນຝົນຕົກກໍຢາກອອກໄຮ່ ຢາກຊິໄປເສຍຫຍ້າ ສຸດທ້າຍໄປເສຍຫຍ້າແລ້ວ ເຮົາຫຸດຫຍ້າແບບນີ້ ແຕ່ແບບມັນວິດເລີຍ ມັນລື່ນຫັ້ນນະ ມັນລື່ນ ມັນໃສ່ຢູ່ຕີນ ຢູ່ຕີນສາວສຸກ ມັນຫັກ ອັນນີ້ນະ ປາດ ເລືອດອອກອີ່ຫຼີທຸກຄົນ. ສາວສຸກຄິດວ່າມັນບໍ່ໄດ້ເຈັບປານໃດ ແຕ່ເບິ່ງທີ່ຄືເປັນຕາຢ້ານເນາະ ຄືເປັນຕາຢ້ານນຳຂ້ອຍ ແມ່ຂ້ອຍກໍວ່າ ປາດ ສາວສຸກເອີຍ ນີ້ຂ້ອຍບອກແລ້ວວ່າເຈົ້າຢ່າອອກໄຮ່ ຝົນຕົກ ແບບນີ້ແຫຼະ ນີ້ບໍ່ໃຫ້ອອກໄຮ່ແບບຝົນຕົກ ແຕ່ວ່າສາວສຸກມັກຈະອອກແບບຢາກຢູ່ເຮືອນນະ ຢາກອອກໄຮ່ ພໍສຸດທ້າຍກະອອກບໍ່ໄດ້ອີກ ກໍໄດ້ນະ ຕີນສາວສຸກອັນນີ້ກະຍັງເຈັບຢູ່ເດີທຸກຄົນ ຍັງເຈັບ ເຖິງວ່າດົນແລ້ວເດ້ ປະມານ 2 ປີແລ້ວ ແຕ່ກະຍັງເຈັບຢູ່ທຸກຄົນ. ບໍ່ຮູ້ວ່າມັນເປັນແນວໃດນະ 2 ປີແລ້ວທຸກຄົນ ແຕ່ວ່າປີນີ້ກະຍັງບໍ່ຫາຍອີກ ຍັງເຈັບ ເວລາເຮົາຈັບນີ້ມັນກະເຈັບອີກເດ້ ຍັງຈັບບໍ່ໄດ້ແຫຼະ ເຈັບ ແຕ່ວ່າມັນຫາຍແລ້ວ ບໍ່ໄດ້ເຫັນແລ້ວເນາະ ມັນຫາຍແລ້ວ ແຕ່ວ່າຍັງເຈັບ ໄປຄືກັນເນາະ ຍັງເຈັບຢູ່. ຕອນນີ້ກະອີ່ມແລ້ວເດີທຸກຄົນ. ມີແຟນໃນກ່ອນນ້ອຍໆນະ ມີແຕ່ຄົນເວົ້າ ມີ ເລືອກອັນນີ້ນະ ແລ້ວທຸກຄົນຄິດແນວໃດເນາະ? ທີ່ສຸດກໍມັນກະຝົນຕົກຕະຫຼອດນະ ເຮົາກໍອອກໄປໃສບໍ່ໄດ້ ກໍມີແຕ່ຢູ່ເຮືອນນີ້ແຫຼະ. ບາງຄົນກໍຖາມຂ້ອຍວ່າ ເປັນຫຍັງເຈົ້າຄືໄດ້ອອກຫ່າງ? ຊິອອກຫ່າງແນວໃດ ມັນຝົນຕົກທຸກຄົນ ແບບສາວສຸກເຮັດ ອີ່ພໍ່ສາວສຸກເຮັດຕູບຍັງບໍ່ທັນແລ້ວ ຍັງບໍ່ທັນແລ້ວ ກໍເລີຍວ່າຢູ່ເຮືອນ ຢູ່ເຮືອນຫາ ແບບຢູ່ເຮືອນເຮົາບໍ່ຕ້ອງອອກໄປໃສຫັ້ນນະ ເຮົາມີຫຍັງກໍກິນ. ຕອນນີ້ຢາກກິນສົ້ມ ແຕ່ວ່າອອກສວນບໍ່ໄດ້ ເພາະວ່າອອກສວນບໍ່ໄດ້ ຝົນຕົກ ຝົນຕົກຕະຫຼອດເລີຍ. ຄັນຝົນຕົກເຊົາໄປ ຢາກກິນສົ້ມ ຢາກກິນສົ້ມໝາກນັດທຸກຄົນ. ສາວສຸກຢາກກິນສົ້ມໝາກນັດນະຕອນນີ້. ບາງຄົນກໍວ່າສາວສຸກຄື ບາງຄົນກໍໃຈດີກັບເຮົາ ກະເຂົາຢາກຊ່ອຍເຮົາຢູ່ດີເນາະ. ອັນນີ້ແບບຕອນສາວສຸກຕອນນ້ອຍໆນະ ຕອນນ້ອຍໆນະ ບາງຄົນກະດີກັບສາວສຸກ ກະອີ່ຕົນສາວສຸກກະໃຫ້ເວລາໄປໂຮງຮຽນນະ ໄປໂຮງຮຽນ ແຕ່ວ່າສາວສຸກແຕ່ນ້ອຍນະ ເວລາໄປໂຮງຮຽນກະເຂົ້າເຊົ້າບໍ່ໄດ້ກິນແຫຼະ ເພາະວ່າບໍ່ມີເຂົ້າກິນ. ອີ່ແມ່ສາວສຸກຕອນເຊົ້າກະ ແນວໃດເຂົາເອີ້ນນະ ເຜົາໄຮ່ມັນ ມັນດ່າງ ມັນດ່າງ ກະເຜົາໄຮ່ ແລ້ວກະສາວສຸກຕື່ນມາ ແລ້ວກະລ້າງໜ້າຮຽບຮ້ອຍ ແລ້ວກະໃສ່ເສື້ອຜ້າ ແລ້ວກະອີ່ແມ່ຂ້ອຍເວົ້າ ນີ້ກິນອັນນີ້ກ່ອນ ລະເມືອຮຽນແລ້ວກະກິນເຂົ້າ ແບບເຮົາກິນປະຢັດຫັ້ນນະ. ສາວສຸກກະບໍ່ໄດ້ຕິດ ກິນອີ່ຫຍັງກະໄດ້ ຕັ້ງແຕ່ນ້ອຍ. ບາງຄົນກະແບບ ບາງຄົນກະມີເຂົ້າແຕ່ນ້ອຍເນາະ ແບບໄດ້ກິນ ໄດ້ກິນມີ ພໍ່ແມ່ເຂົາມີອີ່ຫຍັງກະມີເບິດ ພໍກິນ ກິນແບບເຮົາຄົນທຸກຄົນຍາກນະ ມັນກະບໍ່ໄດ້ ເພາະວ່າ ຄັນຂ້ອຍກິນບໍ່ໄດ້ ສາວສຸກ ກ່ອນຊິໄປໂຮງຮຽນກິນເຂົ້າກ່ອນ ເພາະວ່າເຂົາກະໃຈດີຄືກັນເນາະ ເຂົາເຫັນຂ້ອຍບໍ່ໄດ້ກິນເຂົ້າ ເຂົາກະຊວນກິນເຂົ້າ ກິນເຂົ້າກ່ອນ ຈັ່ງຊິໄປຫັ້ນນະ. ເວລາເຈົ້າບໍ່ມີເຂົ້າກະກິນຢູ່ເຮືອນຂ້ອຍກະໄດ້ ແຕ່ວ່າຂ້ອຍບໍ່ໄດ້ກິນເດ້ ຂ້ອຍວ່າ ບໍ່ເປັນຫຍັງນະ ຂ້ອຍເຄີຍກິນແບບນີ້ແລ້ວ ມັນກະບໍ່ໄດ້ຢາກເຂົ້າດອກ. ເພາະວ່າເວລາເຂົາຢ້ານຂ້ອຍຢາກເຂົ້າເນາະ ເວລາເຮົາເລີກໂຮງຮຽນ ເຂົາກະຢ້ານເຮົາ ເຮົາກະຍັງຮຽນຢູ່ ເຂົາກະຖືເງິນເຂົາ ເຂົາກະມີເງິນເດ້ ເຂົາກະຖືເງິນແບບ 10,000 ກີບ ແລ້ວເຂົາກະແບ່ງໃຫ້ຂ້ອຍ 5,000 ກີບ ເຂົາ 5,000 ກີບ ຊື້ຂະໜົມ ແຕ່ວ່າຂ້ອຍຍັງປະຕິເສດເຂົາອີກເດ້. ຂ້ອຍວ່າບໍ່ເປັນຫຍັງ ແຕ່ວ່າຂ້ອຍບໍ່ໄດ້ຮັບເງິນນະ ເຂົາກະຊື້ໃຫ້ຂະໜົມອີກ ຊື້ຂະໜົມໃຫ້ຂ້ອຍ ເລີຍຂ້ອຍວ່າ ຂ້ອຍກະຖາມວ່າ ເປັນຫຍັງເຈົ້າຄືໃຫ້ຂ້ອຍ? ເຂົາວ່າ ເຮົາເປັນໝູ່ກັນເດ້ ເຮົາຕ້ອງຊ່ອຍກັນ. ຂ້ອຍກະດີໃຈແລ້ວເນາະ ແບບຂ້ອຍດີໃຈກະເລີຍວ່າຂ້ອຍເອົາ ຂ້ອຍເອົາ ຂ້ອຍວ່າຂອບໃຈເດີ ມີແຕ່ເຈົ້າແຫຼະດີກັບຂ້ອຍ. ຂ້ອຍບໍ່ຄິດເລີຍເນາະວ່າ ຄັນວ່າເຮົາຕັ້ງແຕ່ນ້ອຍນະແບບນັ້ນ ຄືຊິບໍ່ໄດ້ຫຍັງແຫຼະ. ອັນນີ້ກະໃຫຍ່ ຂະໜາດໃຫຍ່ ແຕ່ວ່າບໍ່ໄດ້ຫຍັງ ແຕ່ມັນກະດີ ມັນກະບໍ່ເປັນຫຍັງແລ້ວ ເຮົາໂຕແລ້ວ ເຮົາໂຕແລ້ວ ເຮົາຢາກເຮັດຫຍັງເຮົາຕ້ອງເຮັດໄປ. ອັນນີ້ກະແບບ ຖ້າຄືເລື່ອງນັ້ນມັນກະດີຄືກັນແຫຼະເນາະ ແຕ່ວ່າ ແຕ່ເສຍດາຍເນາະ ທີ່ເຮົາເປັນໝູ່ມັນ. ຂ້ອຍຄິດເລື່ອງນັ້ນນະ ມັນກະດີຄືກັນ ແບບເຂົາໃຈດີ ໃຈດີກັບຂ້ອຍ ວ່າເປັນຫຍັງເຂົາຕ້ອງໃຈດີກັບເຮົາ ເພາະວ່າເຂົາ ຂົາເຫັນເຮົາເປັນຄົນແບບ ຄົນທີ່ບໍ່ມັກຮ້າຍໝູ່ຫັ້ນນະ ເຂົາວ່າອີ່ຕົນເດ້. ເພາະວ່າຂ້ອຍກໍຮູ້ ແບບເຂົາຮຽນຊື່ ເຂົາຮຽນຊື່ມັນກໍເກັ່ງ. ຄົນ ຝົນຕົກກໍຍັງບໍ່ເຊົາອີກ. ປ້າ ທຸກຄົນ ອອກໄປໃສກໍບໍ່ໄດ້. ເບິ່ງ ມັນລື່ນແຮງທຸກຄົນ ນ້ຳມັນກໍຫຼາຍອີກແລ້ວທຸກຄົນ. ສາວສຸກ ໂຕນີ້ວ່າຢາກເປັນສົ້ມ ແຕ່ວ່າບໍ່ມີສົ້ມຊິກິນແລ້ວ ບໍ່ມີ ເພາະວ່າບໍ່ມີແບບ ສາວສຸກບໍ່ໄດ້ອອກ ເຮົາບໍ່ໄດ້ອອກສວນເດ້ ເຮົາກໍບໍ່ມີ. ຄັນວ່າຝົນບໍ່ຕົກນະ ເຮົາກໍອອກສວນ. ສາວສຸກກໍມັກອອກສວນ ແລ້ວກໍໄດ້ກິນຢູ່ ແຕ່ນີ້ ໂອ້ຍ ເກັບເລີຍ. ໂອ້ ທຸກຄົນ ມີແຕ່ຢູ່ຫັ້ນແຫຼະ ເບິ່ງຊື່ໆແຫຼະ. ເສື້ອ ເບິ່ງເດີ ສາວສຸກກະຣີວິວໃຫ້ ທີ່ສາວສຸກມັກໃສ່ເສື້ອຜ້າແບບເກົ່າໆຫັ້ນນະ. ອັນນີ້ ນີ້ເດີ ເສື້ອເກົ່າສາວສຸກ ແຕ່ວ່າສາວສຸກໃຫ້ອີ່ແມ່ສາວສຸກແລ້ວ. ນີ້ ຕອນສາວສຸກນ້ອຍໆ ທຸກຄົນ ມັກໃສ່ອັນນີ້ເດີ ເສື້ອແບບ ເສື້ອ ແຕ່ວ່າບໍ່ແມ່ນວ່າເສື້ອເຮົາຊື້ເອງເດີ ບໍ່ແມ່ນເດີ. ນີ້ ເຫັນບໍ່ທຸກຄົນ ແບບນີ້ ເບິ່ງສາວສຸກກະຊິ